ບາຍດີ ສະຫວັດດີຄັບຜົມ. Hello everyone. ປັດຈຸບັນນີ້ຂ້າພະເຈົ້າກະຍັງຢູ່ວັດລາວເທບນິມິດ ຫຼື ວັດລາວສະກິນໍເນາະ ທີ່ເມືອງຟອດເວີດ ລັດເທັກຊັສ. ມື້ນີ້ກໍເປັນມື້ທີສອງ. ມື້ຄືນນີ້ເພິ່ນກໍມີການຄົບງັນເນາະ ການມີໝໍລຳເລື່ອງ ແລ້ວກະມີການຂາຍອາຫານ ມີດົນຕີເນາະ. ແລ້ວມື້ເຊົ້ານີ້ເພິ່ນກໍມີການຕັກບາດ ຂ້າພະເຈົ້າກໍໄດ້ອັບໂຫຼດໄປແລ້ວເນາະ ກໍກຳລັງແລ່ນຢູ່ເນາະ ເພາະວ່າລົງແລ້ວຕ້ອງໄດ້ອັບໂຫຼດໄປເລື້ອຍເນາະ ເພາະວ່າມັນຊິມີຫຼາຍຄລິບຕໍ່ໆກັນເລີຍເນາະ ຜູ້ເບິ່ງກໍຊິບໍ່ທັນພຸ້ນລະ. ກໍປະມານນີ້ ກໍເປັນມື້ທີສອງເນາະ. ຄັນຊິເວົ້າມື້ຄືນນີ້ເປັນ New Year Eve ຊະເນາະ ມື້ງານຄົບງັນ ແລ້ວມື້ນີ້ກໍແມ່ນມື້ທີສອງ ກໍມີການຕັກບາດໄປຮຽບຮ້ອຍເນາະ ທ່ານສາມາດເບິ່ງຄລິບໄດ້ຄືນຫຼັງ. ແລ້ວກໍມື້ນີ້ກໍເລີ່ມແຕ່ຊົ່ວໂມງນີ້ໄປ ຜູ້ຄົນກຳລັງໄຫຼມາແລ້ວເນາະ ກຳລັງໄຫຼມາເຂົ້າມາແລ້ວ. ເບ້ຍກໍຍັງ 5 ດອນຢູ່ເດີພີ່ນ້ອງເດີ ຄົນກໍກຳລັງເລີ່ມມາເນາະ. ຄ່າເຂົ້າກໍຍັງ 5 ດອນຢູ່ເນາະ. ລະມື້ແລງເພິ່ນກໍຊິມີການປະກວດນາງສັງຂານເນາະ ແລ້ວກໍຊິມີດົນຕີ ກໍຊິມີຮ້ານອາຫານຕ່າງໆ ຄືທ່ານໄດ້ເຫັນນີ້ລະເນາະ ແລ້ວກໍຊິມີຫຼາຍສິ່ງຫຼາຍຢ່າງເກີດຂຶ້ນ ຄືຄະນະດົນຕີ ຊິມີຫຼາຍຄະນະເນາະ ກໍປະມານນີ້. ຄັບຜົມ ຜົມຍັງຢູ່ທີ່ວັດລາວເທບນິມິດ ວັດລາວສະກິນໍ ທີ່ເມືອງຟອດເວີດ. ວັນນີ້ກໍວັນທີສອງນະ ເມື່ອຄືນກໍ ເມື່ອຄືນນີ້ກໍນະ ໄດ້ເສັດໄປດ້ວຍຄວາມສະຫວັດດີພາບ. ເມື່ອວານນີ້ກໍມີການມີໝໍລຳ ມີຂາຍອາຫານ ກໍມີດົນຕີນະ. ແລ້ວວັນນີ້ເມື່ອເຊົ້ານີ້ກໍໄດ້ຕັກບາດໄປແລ້ວນະ ທຳພິທີຕັກບາດໄປແລ້ວ ແລ້ວຄືນນີ້ກໍຈະມີການປະກວດນາງສົງການນະ ຈະມີການປະກວດນາງສົງການ ແລ້ວກໍຈະມີຄະນະດົນຕີ ກໍມີຂາຍອາຫານ ແລະ ວັນພະນີ້ຈະມີຂະບວນພາເຣດຂອງນາງສົງການນະ ເປັນວັນສຸດທ້າຍ ປະມານນີ້ນະ. Hello everyone, one more time, I'm still here at ວັດລາວເທບນິມິດ ວັດລາວສະກິນໍ ລາວສະກິນໍ Temple. Okay, today is second day for Lao New Year celebration here. It's the largest Lao New Year in Texas. Yeah, maybe in this country too, United States. Okay. Yeah. Now the entrance admission, the free, right? The free admission for $5 still. No, but this year they some improve. But because last year I didn't see they have the ແພງ yet. But this year they have the entrance, the gate entrance, they have the new one. Yeah. Now people start coming. Yeah. And tonight, like I said, they will have like Lao, Miss Lao ສັງຂານ or Miss Lao Pageant Beauty Contest tonight. And so they have the band, too many band. And tomorrow they will have like parade, yeah, the Miss ສັງຂານ parade or Miss Lao New Year Beauty Parade, yeah, something like that. Yeah. I will walk around, start to walk around. People, they start coming. You know, they have a lot of food here. Yeah. A lot of food here. Every tent, they have the good food. Yeah, they have the good food. The most is grill. Yeah. It's not like Lao people. All kind of people, they come to sell here. You know. But anyway, you have to pay for the temple when you want to sell something here. But they can make a good benefit back. Huh? They can make benefits there. Even so, they say so expensive for the rent, for the rental, tent rental, yeah, to sell the food. Yeah. The price grow up from last year too. Yeah. And you see the people start coming already. Yeah. Not only Laos people, I saw here the most foreigner too, like Hispanic, white, black, yeah. Chinese, Vietnamese, even the Thailand people, Cambodia people, yeah. Got to be huge night tonight, yeah. ກະມີຫຼາຍຮ້ານພີ່ນ້ອງ ມີຫຼາຍຮ້ານ. ຜູ້ສາວກະນຸ່ງເຊັກຊີ ມີຜູ້ງາມເນາະ. ເຂົາເຈົ້າບາງຄົນເຂົາເຈົ້າມາໄວ. ຂ້າພະເຈົ້າກະໄດ້ຍິນສຽງເນາະ ກະມີຄົນຫວຽດນາມມິສແດ່ກະມີມາເນາະ ປະມານນີ້. ຄົນກະເລີ່ມມາພີ່ນ້ອງເດີ ຄົນເລີ່ມມາຫຼາຍ ທາງເຮັດອາຫານການກິນເນາະ. ກະຊິສຽງເພງເຂົ້າມາແດ່ເນາະ. Hi, Captain. Yes, sir. The best. Okay, I know that. I knew that. Yeah. FOC. The people will come from everywhere, from the United States. Hello. You guys beauty. Yeah. You guys beautiful. Come on, one picture. Okay. Smiling, right? One, two, and three. Thank you. ມີໝົດຊຸແບບເດີພີ່ນ້ອງເດີ ອາຫານກິນ ການມ່ວນຊື່ນກະທຸກປະເພດເນາະ ປະມານນີ້. ສາວແກ່ງຂອກມາແລ້ວເດີ ສາວແກ່ງຂອກນຳສາລະວັນ. ພໍ່ຄົນໂຄໂລຣາໂດ ຕິກ ສະບາຍດີ. ເອົາເລີຍ ອີ່ມແລ້ວ. ວອງສິງບານເນາະ ມາແຕ່ໂຄໂລຣາໂດ ຕິກ ແສງທອງກໍມາແຕ່ໂຄໂລຣາໂດເດີພີ່ນ້ອງເດີ. ວ້າວ ຍ່າງອ້ອມກັນ. ໃສ່ເອີຍ ພາອີນາງໄປພາຍ ເກັບກາເຟເປ້ບັກເບັງແພງເດ ໂອໂນ ພາອີນາງໄປເພັນຝາຍ ໄປກິນກ້ວຍຢູ່ສະຫວັນ ຄົນງາມເອີຍ. ຄິດຮອດຄົນໄດ້ຊິໄດ້ບໍ່ຍັງເດ້. ເສຍລົງສາລະວັນ. ຄ່ຳ ອາກາດກໍຍັງຮ້ອນຢູ່ເນາະ ປະມານນີ້ ເດັກນ້ອຍກໍເລີ່ມຫຼິ້ນ ຈັກໜ້ອຍທ່ານຈະເຫັນມີວົງຕີເນາະ ອັນນີ້ຄົນກຳລັງເລີ່ມເຂົ້າມາ. ທ່ານເຫັນເນາະ ຄົນຕ່າງປະເທດກໍຫຼາຍ ຄົນຕ່າງປະເທດກໍຫຼາຍ ກໍຊິມີບ່ອນຂາຍເຫຼົ້າຂາຍເບຍລະໜຶ່ງເນາະ ແຕ່ມີແຕ່ວ່າມີສິດຂາຍເບຍເນາະ ຜູ້ອື່ນຂາຍເບຍບໍ່ໄດ້ ແຕ່ຂາຍນ້ຳໄດ້ຕາມຮ້ານຄ້າຕ່າງໆ ແຕ່ບໍ່ມີສິດຂາຍເບຍ ປະມານນີ້. ອັນນີ້ຮ້ານຄ້ານີ້ກໍມາແຕ່ປະເທດລາວເນາະ ມາແຕ່ປະເທດລາວໃໝ່. ອັນນີ້ກໍຮ້ານຄົນຢູ່ຮູຊັນມາຂາຍເນາະ ກໍເປັນນ້ອງນຸ່ງລູກຫຼານເຈົ້າຂອງນີ້ລະ ກໍຕິດຕາມກັນຂາຍຕະຫຼອດເນາະ. ອາກາດກໍເລີ່ມຮ້ອນໜ້ອຍໜຶ່ງພີ່ນ້ອງ ແຕ່ຄົນກໍຍັງມາເນາະ ແຕ່ວ່າໄຄແຕ່ວ່າແດດບໍ່ອອກຫຼາຍ ກໍມີລົມມາແດ່ ຄືຝົນຊິຕົກເນາະ ປະມານນີ້. ກະຊິຖ່າຍໄປແດ່ ມອດໄປແດ່ ຍ່າງໄປແດ່ເດີພີ່ນ້ອງເດີ. Homemade Lao sauces from Houston. Yeah. Chicken sausage. ຄົນນີ້ກໍກຳລັງເລີ່ມມາ ອາກາດກໍເຢັນໆໜຶ່ງລະ ເພາະວ່າມີລົມເນາະ ປະມານນີ້. ເຂົ້າຫຼາມອາລາບາມາ ກໍບໍ່ໄດ້ແພງພີ່ນ້ອງເນາະ ກໍ 5 ໂດລາ ບັ້ງນ້ອຍ ຄຽບໝູກໍ 5 ໂດລາ ພິຊາແຄນ 10 ໂດລາ ບາມບູສຕິກກີ້ ເຂົ້າຫຼາມ 10 ດອນ ໂຕໃຫຍ່. have three of them. Food. ນີ້ກໍຮ້ານບ້ານຫ້ອງ ຖ່າຍໄປເລື້ອຍໆ. It's a Lao Thai food. But the Lao and Thai almost the same food. ປີ້ງໄສ້. ປີ້ງໄສ້ພີ່ນ້ອງເດີ ເປັນປີ້ງໄສ້. ຄົນນີ້ກໍກຳລັງເລີ່ມມາ. People start coming now because tonight they have like a Miss Lao New Year Beauty Contest. Yeah. ເຈົ້າຫຼຽວໄປເນາະ ສັງເກດ ກໍມາເປີດກ້ອງອີກ ກໍຫຼຽວໆໄປແລ້ວກໍຄົນຕ່າງປະເທດຫຼາຍອີ່ຫຼີພີ່ນ້ອງເດີ ຄົນຕ່າງປະເທດຫຼາຍອີ່ຫຼີ. ແຕ່ວ່າຄັນຄົນລາວກໍແມ່ນມາແຕ່ຕ່າງລັດເນາະ ມາຕ່າງລັດຫຼາຍ ເພາະວ່າຂ້າພະເຈົ້າເລື່ອງຄົນຢູ່ເມືອງນີ້ຫຼາຍເຕີບເນາະ ກໍໄກຈາກບ້ານຂ້າພະເຈົ້າ 4 ຊົ່ວໂມງຢູ່ ແຕ່ວ່າຢູ່ລັດດຽວກັນ ຢູ່ລັດດຽວກັນ. ອັນນີ້ກໍເປັນປະຕູທາງເຂົ້າ ເພິ່ນຊິເປີດແຕ່ເບື້ອງດຽວມື້ນີ້ເນາະ ກະລາຄາເຂົ້າຄືວ່າລະ 5 ໂດລາເນາະ ຜູ້ໜຶ່ງ. ກະເລື່ອງພັກຄິງກະຢາກຍາກໄດ້ໜ້ອຍໜຶ່ງ ຢູ່ວັດລາວເທບນິມິດ ເມືອງຟອດເວີດເນາະ ລັດເທັກຊັສນີ້ເນາະ ກະພັກຄິງເພິ່ນຊິບໍ່ຫຼາຍ ເພາະວ່າສ່ວນຫຼາຍປະຊາຊົນກໍໄປພັກຢູ່ແຖວເຮືອນຄົນ ແລ້ວເຂົາເຈົ້າກໍເກັບເງິນເນາະ ກະຄ່າຝາກກໍມື້ໜຶ່ງ 10 ໂດລາເນາະ ປະມານນີ້. ຜູ້ຄົນກໍກຳລັງຫຼັ່ງເຂົ້າມາເນາະ ຂ້າພະເຈົ້າໃຫ້ທ່ານໄດ້ເຫັນ ກໍມີ ບໍ່ແມ່ນວ່າແຕ່ຄົນລາວ ກໍຄົນຕ່າງຊາດເນາະ ກໍຫຼັ່ງເຂົ້າມາ. ວ່າທ່ານຊື້ຕິເກັດ 5 ໂດລາລະເຂົ້າອອກໄດ້ ເຂົ້າອອກໄດ້. ແຕ່ວ່າປີນີ້ເພິ່ນມີຕິເກັດໃຫ້ ເພິ່ນບໍ່ມີສາຍແຂນເນາະ ມີແຕ່ຕິເກັດໃຫ້. Okay. ຜູ້ໃດຈະເຂົ້າມາ ເຂົາເຈົ້າເຊັກແບັກໜ້ອຍເນາະ ເພື່ອຄວາມປອດໄພເນາະ. ແດດມັນໄໝ້. ຄັບ ຜູ້ໜຶ່ງ 5 ໂດລາເນາະ. The entrance, the admission is $5. Yeah. Cheaper in Laos New Year in this country. Cheaper one for the admission, but some temple they didn't cost anything. Yeah. Like, example, like, Oklahoma, I been there. Yeah. It's up to you to donation to get into the party. Yeah. ໂຊກດີເດີ ລະມັດລະວັງເດີ ລະມັດລະວັງ. Yeah. ຄົນນີ້ກໍກຳລັງເລີ່ມມາ ທ່ານເຫັນລົດເນາະ ທ່ານເຫັນຄົນກຳລັງເລີ່ມມາ ດົນຕີກໍຫາກໍມາ ດົນຕີກໍຫາກໍມາ ດົນຕີມາຊ້າເພິ່ນແລ້ວ. ເນາະ ກໍຕົວຢ່າງລະ ຄົນກຳລັງເລີ່ມມາພີ່ນ້ອງເດີ ກໍປະມານນີ້ເນາະ ກໍເຂົ້າໄປທາງໃນກໍເຕັມແລ້ວລະ ເລີ່ມເຕັມແລ້ວ. ຕອນແລງບໍ່ມີບຸນຍ່າງເພິ່ນວ່າ. ເລີ່ມມາ ແດດກໍອອກເນາະ. ຂ້າພະເຈົ້າກໍຍ່າງເລາະແດ່ ກໍຫຼົບແດດແດ່ເນາະ ເພາະໄປດຳຢູ່ປະເທດລາວນີ້ດົນແລ້ວ. ໄປຢູ່ເມືອງລາວເມື່ອກີ້ກໍ 6 ເດືອນ ກໍດຳເຕີບ ກໍຂາວອອກມາໜ້ອຍໜຶ່ງແລ້ວເນາະ. ກັບມາໄດ້ອາເມລິກາກໍໄດ້ເດືອນປາຍແລ້ວ ເຂົາກໍຂາວຂຶ້ນມາແລ້ວເນາະ. ກະມື້ນີ້ຊິມີຮ້ານຂາຍຂອງປະມານ 80 ຮ້ານ 80 ກວ່າຮ້ານເດີ ຮ້ານຂາຍເສື້ອຜ້າ ຮ້ານຂາຍອາຫານເນາະ ຮ້ານຂາຍເຄື່ອງຫຼິ້ນຕ່າງໆ ກໍປະມານນີ້. ມື້ນີ້ເປັນມື້ທີສອງເນາະ ເມື່ອຄືນນີ້ກໍເອີ້ນວ່າເປັນມື້ງານຊະເນາະ ວ່າບຸນປີໃໝ່ຢູ່ວັດນີ້ເຂົາເຈົ້າສະຫຼອງສາມມື້ເນາະ. ລາງວັດກໍສະຫຼອງສອງມື້ເນາະ ແລ້ວແຕ່ທ່ານສາມາດຫົດສົງພະໄດ້ຊຸມື້. ທຳມະດາແລ້ວກໍແມ່ນ ຄັນມື້ແທ້ໆກໍແມ່ນ 13 14 15 ເນາະ. ກໍເພິ່ນເອີ້ນສັງຂານຂຶ້ນເນາະ ສັງຂານເນົາ ແລ້ວກໍສັງຂານລ່ວງເນາະ ກໍປະມານນີ້. ແຕ່ວ່າຄັນຊິເວົ້າຕາມສາສະໜາແລ້ວກໍແມ່ນວ່າໝົດແລ້ວລະເນາະ ເປັນປີໃໝ່ລາວ. ແຕ່ວ່າປະເທດນີ້ຈຳເປັນໄດ້ເຮັດຕ່າງມື້ ເພາະວ່າບຸນປີໃໝ່ລາວນີ້ຈະໄປຮອດ ຊິຂຶ້ນຮ້ານແລ້ວບໍ່ນີ້? ຍັງຄັບ ຈັກໜ້ອຍພຸ້ນລະ. ບໍ່ເປັນຫຍັງ. ກະເວົ້າຕໍ່ເນາະ ເມື່ອກີ້ມີເພິ່ນມາເວົ້າລົມໜ້ອຍໜຶ່ງ ກະຄົນບ້ານໃກ້ເຮືອນຄຽງເນາະ ກະເພື່ອນບ້ານເນາະ ກະຄືວ່າໄປລະ ກະບຸນປີໃໝ່ລາວນີ້ຊິຮອດເດືອນ 8 ເນາະ ຊ່ວງເດືອນ 8 ກະປະມານນີ້. ເພາະວ່າບຸນວັດນີ້ກໍເປັນວັດທີ່ມີຊື່ສຽງ ຄົນລາວກໍມາແຕ່ຫຼາຍລັດຫຼາຍເມືອງເນາະ ປະມານນີ້. Yeah, too many people there. You see the monk say about the most people, they came from everywhere from this country. Yeah, they from all around this United States. Yeah. The most a lot. If they came from another state, it's a lot of people. Yeah. ຢ່າລືມຢ່າພາດ ຫາໂອກາດເດີ ຫາໂອກາດມາເບິ່ງມາຊົມມາຖາມພໍ່ແມ່ຄູບາອາຈານເນາະ ຫຼືວ່າມາຂໍສິນຂໍພອນ ມາປຶກສາຫາລື ຫຼືວ່າມາສົນທະນາທຳມະທຳໂມນຳພໍ່ແມ່ຄູບາອາຈານກໍໄດ້ເດີເນາະ. ພໍ່ແມ່ຄູບາອາຈານມີແຕ່ພະມະຫາເຖລະທັງນັ້ນເນາະ ໄດ້ມາຮ່ວມງານຮ່ວມບຸນຮ່ວມກຸສົນໃນທີ່ນີ້. ຖືວ່າມາສະຫຼອງສັດທາເນາະ ມາເປັນໜ້າເຮືອນເນື້ອໜ້າບຸນຂອງອອກຕົນຍາດໂຍມ. Blessing place, yeah. ເອົາ ຂໍເຊີນ ຂໍເຊີນເນາະ ມາຂໍລາຂໍພອນເດີ ຂໍສິນຂໍພອນນຳພໍ່ແມ່ຄູບາອາຈານທຸກອາດທຸກອົງເນາະ ຂໍເຊີນ ຂໍເຊີນເຂົ້າມາຂໍສິນຂໍພອນ ມາຜູກຄໍຕໍ່ແຂນນຳພໍ່ແມ່ຄູບາອາຈານເດີ. ເອົາ ເຊີນ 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 ເຊີນທຸກທ່ານທຸກຄົນເນາະ ໄດ້ມາຮ່ວມອຸບໂມໂມທະນາ ຮ່ວມບຸນຮ່ວມກຸສົນ ຄຸນງາມຄວາມດີ ໂຊກດີມີໄຊ ທຸກທ່ານທຸກຄົນເນາະ ທຸກທ່ານທຸກຄົນ. ເອົາ Please come, please come. Anyone who want to get blessing from the monk, please stop by here. Yeah, at the Buddhist tent, we have many monks from many different temple, come to join, come to give you the blessing. Please come and join us in here at the Buddhist tent. Yeah, I don't have to say anything. Come get the meal and come get the blessing from the monk. ໂອເຄ ຂໍເຊີນເດີ ເຊີນ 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 ອອກຕົນຍາດໂຍມທຸກທ່ານທຸກຄົນ ໄດ້ມາຮ່ວມອຸປະໂມທະນາບໍລິຈາກຈະຕຸປັດໄຈໄທຍະທານຕ່າງໆ ຖືວ່າມື້ນີ້ເຮົາໄດ້ມາຮ່ວມອຸປະໂມທະນາຮ່ວມບຸນຮ່ວມກຸສົນ ສ້າງຄຸນງາມຄວາມດີຢູ່ທີ່ວັດລາວເທບນິມິດຂອງເຮົາເນາະ ຖືວ່າເປັນວັດໜຶ່ງທີ່ມີຊື່ທົ່ວປະເທດ ທົ່ວໂລກກໍວ່າໄດ້ເນາະ ຖືວ່າມີອອກຕົນຍາດໂຍມຫຼາຍທ່ານຫຼາຍຄົນມາຈາກຕ່າງຖິ່ນຕ່າງແດນ ຕ່າງວັດຕ່າງວາ ຕ່າງລັດຕ່າງເມືອງ ຕ່າງປະເທດກໍມີເນາະ ມາຈາກປະເທດລາວກໍມີ ມາຈາກປະເທດແຄນາດາກໍມີ ຝຣັ່ງເສດ ເຢຍລະມັນກໍມີເນາະ ກໍຍ້ອນວ່າຄວາມໂດ່ງດັງຂອງວັດລາວເທບນິມິດນີ້ແຫຼະເນາະ ຈຶ່ງໂດ່ງດັງໄປທົ່ວສະນັ້ນ ຜູ້ໃດກໍຢາກມາເບິ່ງມາເຫັນມາຊົມ ມາຫາທ່ຽວມາຊົມເນາະ ສະນັ້ນມາຮອດມາເຖິງແລ້ວກໍຢ່າລືມເດີ ຢ່າລືມ ຢ່າລືມ ຢ່າພາດຫາໂອກາດ ພາລູກພາຫຼານມາຜູກຂໍ້ຕໍ່ແຂນ ຂໍສິນຂໍພອນນຳເພິ່ນເນາະ. Okay, thank you, thank you, thank you for coming, thank you for your generosity and get the blessing from the monk. Yeah, I wish you all good luck, be well, be healthy, be wealthy and successful your work. Yeah, please come, please come, enjoy and please stop by here. Don't hesitate to come and get blessing from the monk. ອັນນີ້ກໍແມ່ນ Yeah, thank you, thank you for coming. Thank you, thank you. ຊິໃຊ້ການແຫ່ນາງສັງຂານມື້ອື່ນເນາະ ແລ້ວກໍມີຫຼາຍໆຄະນະມື້ອື່ນ. Please come in, come in. Yeah, get the blessing from the monk. Okay, thank you, thank you. ເອົາ ເຊີນ ເຊີນ ເຊີນເນາະ ເຊີນ ເຊີນ ອອກຕົນຍາດໂຍມ ທ່ຽວໄປໄທມາເນາະ ມາຮອດມາເຖິງ ມາຜ່ານເຕັນພຸດທະສາສະໜາ ຫຼືວ່າເຕັນພຸດຂອງເຮົາເນາະ ເຕັນວັດຂອງເຮົາ ຢ່າລືມເດີ ຢ່າລືມ ຢ່າລືມແວະເຂົ້າມາຂໍສິນຂໍພອນ ມາຂໍຝ້າຍຜູກແຂນ ຫຼືວ່າມາຂໍພອນນຳພໍ່ແມ່ຄູບາອາຈານ ໄປຕໍ່ພີ່ນ້ອງ ນຳພໍ່ແມ່ຄູບາອາຈານເພິ່ນເດີ ຖືວ່າພໍ່ແມ່ຄູບາອາຈານເພິ່ນນັ່ງລໍຖ້າ ເພື່ອສະໜອງສັດທາເນາະ ເພື່ອເປັນເຮືອນອາບຸນຂອງພວກຍາດໂຍມທີ່ໃນຂະນະນີ້. ອັນນັ້ນກະຮ້ານຂາຍເຄື່ອງມາແຕ່ນິວຢອກເນາະ. ຮ້ານນີ້ກະເປັນຮ້ານແບຣນຂອງສະບາຍດີເນາະ ເປັນແບຣນຂອງຄົນລາວ ກະແບຣນຂອງວ່າສະບາຍດີເນາະ. Yeah, this a Lao brand, the new brand, they say ສະບາຍດີ that mean like ສະບາຍດີ. Yeah. Hello. Yeah. ກໍສະບາຍດີ ສະບາຍດີ is a Lao language. Yeah, the most people know that. That mean the greeting you. Yeah. Hello, something like that. Yeah, ສະບາຍດີ. Yeah. Oh, hi. Yeah. ເຈົ້າກໍມີແບຣນຂອງເຈົ້າພີ່ນ້ອງເນາະ ມີແບຣນຂອງຄົນລາວ ໃສ່ ອັນນີ້ກໍມີການຂາຍຕົ້ນກົກໄມ້ຫຼາຍເນາະ ກໍຊິມີແບບຜັກສະເມັກ ກໍຂ້າພະເຈົ້າຫຼຽວໄປເຫັນສັກຜັກສະເມັກແດ່ ເຂົາເອີ້ນວ່າເຣດບານ. ກະດອກໄມ້ກະ 15 ໂດລາ ກະໂອເຄຢູ່. ຖ້າວ່າໄປຊື້ຢູ່ແຖວ ເຊີນ ເຊີນ ບໍ່ເປັນຫຍັງ ໄປເລີຍ ໄປເລີຍ ເປັນຫຍັງ ເປັນຫຍັງ ຢ່າ ໄປໂລດ. All kind of the plant here. ໃບຂີ້ໂຫດບໍ່ ດອກໄມ້ ຫຼາຍໆຢ່າງ ຜັກສະເມັກ ກົກຂີ້ໂຫດ. ອັນນີ້ເພິ່ນວ່າ Lao Herb and Fruit Tree Wholesale Grower and Serve Glasses. They call it Red Barn, Red Barn Nursery, yeah. Southeast Asia plant, Southeast Asian plant, Central Louisiana. Oh, they from Louisiana, okay. So this company from Louisiana. Yeah, I give you the number. Red Barn. Yeah, okay, Red Barn, the Central Louisiana. So they from Louisiana, but they are Laos people. Yeah, they do the kind of the nursery business. Yeah. ຫຍັງ ຜັກສາວ ຜັກຂະແຍງຕິ ຜັກຂະແຍງຕິບໍ ແມ່ນບໍ່ ຜັກຂະແຍງເຂົາເອີ້ນນະ ຫອມບໍ່? ແໜ ຜັກຂະແຍງລະນະ ເອົາລະແມ່ ເອົາລະແມ່ ເອົາແມ່ ຜັກນາງເລີດ ຜັກນາງເລີດ ແລ້ວກະຜັກນາງເລີດ ຜັກຂະແຍງ ຜັກສະເມັກ ຜັກສະເມັກຂອງລາວ ຜັກສະເມັກກິນກັບລາບ ຊື້ໄປປູກແດ່ ຫາຍາກເດ້ ຢາກກິນເດ້ເນາະ ເອົາໄປກິນກັບລາບດີເນາະ ຢາກກິນອັນນີ້ເມືອແລ້ວມາກິນລາບໃສ່ ເຮົາໄປຊື້ແລ້ວນະ ມີໝົດ ມີໝົດທຸກແບບເນາະ ເພາະວ່າ Red Barn from Louisiana ເພາະວ່າເຂົາເຈົ້າເຮັດການຄ້າເລື່ອງ nursery ນີ້ແມ່ນມາແຕ່ Louisiana ພີ່ນ້ອງ ກະຄົນລາວເຮົານີ້ລະເນາະ ກະຄົນລາວເຮົານີ້ລະ. ນີ້ລະ ຄົນລາວເຮົາກະເກີດຂຶ້ນມາເລື້ອຍໆເນາະ ການຄ້າການຂາຍຂອງເພິ່ນກະເກີດຂຶ້ນມາເລື້ອຍໆ ເພິ່ນກະຂົນມາເລື້ອຍໆເດ້ພີ່ນ້ອງເດ້. ມື້ຄືນນີ້ຂ້າພະເຈົ້າກໍວ່າເຫັນໝົດຫຼາຍເຕີບແລ້ວ ກະດີແລ້ວພີ່ນ້ອງ ດີມາໄດ້ ດີທີ່ວ່າມີຄົນລາວເຮັດການຄ້ານີ້ເນາະ ກ່ຽວກັບ herb ເນາະ all kind of herb ກົກໄມ້ນານາຊະນິດ. ແດດຮ້ອນມາອີກແລ້ວພີ່ນ້ອງເອີຍ ແດດຮ້ອນມາອີກແລ້ວ ອ້າວ ຄົນນະພີ່ນ້ອງເອີຍ ກຳລັງມາ ຮ້ອນ ຮ້ອນແລ້ວ. ເຮົາຍັງບໍ່ໄດ້ເລາະເບິ່ງສິມເທື່ອເນາະ ໄປເບິ່ງສິມໜ້ອຍໜຶ່ງ. ອັນນີ້ສິມນີ້ເພິ່ນກໍປັບປຸງໃໝ່ໄດ້ລະເນາະ. ປີນີ້ເພິ່ນກໍປັບປຸງໜ້ອຍໜຶ່ງທາງຂຶ້ນເນາະ ເພິ່ນໄດ້ປູທ້າວໃສ່ເນາະ. ຍັງເພດານຍັງບໍ່ງາມປານໃດ. ອັນນີ້ກໍຊິແມ່ນຂອງພະສົງ ຕາມເບິ່ງເນາະ ເພາະວ່າມີພະ ກໍຊິມີຂະບວນຂອງນາງສັງຂານ ແລ້ວກໍຂະບວນຂອງພະສົງເນາະ ການແຫ່ພາເຣດມື້ອື່ນເນາະ ປະມານນີ້. ກະອີກຈັກໜ້ອຍຂະເຈົ້າຊິມີການປະກວດນາງສັງຂານເນາະ ຂ້າພະເຈົ້າກໍຊິພະຍາຍາມຖ່າຍໃຫ້ມັນໄດ້ຫຼາຍທີ່ສຸດ ທັງຖ່າຍທັງອັບໂຫຼດ ພີ່ນ້ອງເອີຍ ເພາະວ່າອິນເຕີເນັດຢູ່ນີ້ຊ້າຫຼາຍນະ ຊ້າຫຼາຍ. Happy Laos New Year 2025 ວັດລາວເທບນິມິດ ວັດລາວເທບນິມິດ ເທັກຊັສ. ກໍບໍ່ດັງໃດ ຜູ້ໃດກໍມາຖ່າຍຮູບລົງໂຊຊຽວ ຜູ້ໃດມາຖ່າຍຮູບລົງໂຊຊຽວເນາະ ກໍອອກໄປທົ່ວໂລກເນາະ ຄົນລາວຢູ່ທົ່ວໂລກຮູ້ວັດນີ້ເນາະ ຫຼາຍຄົນກໍຊື້ປີ້ຍົນມາ ຊື້ປີ້ເຄື່ອງບິນ ບາງຄົນກໍ 18 19 ຊົ່ວໂມງກໍຂັບລົດມາ ບັດບຸນແລ້ວນີ້ເມື່ອຍພໍຕາຍແບບຂ້າພະເຈົ້າລະ 4 ຊົ່ວໂມງກໍຍັງເມື່ອຍແລ້ວ ເພາະ າະວ່າຂ້າພະເຈົ້າກໍມາແຕ່ Houston ນີ້ເນາະ ກໍລັດດຽວກັນ ແຕ່ Houston ມາຫາ Fort Worth ກໍ 4 ຊົ່ວໂມງປາຍໜ້ອຍໜຶ່ງນີ້ລະ ຖ້າຂັບໄວໆແດ່ກໍ 4 ຊົ່ວໂມງ ເພາະວ່າທາງ Fort Worth ເຂົາເຈົ້າແປງໃໝ່ຫຼາຍ ບ້ານເມືອງຂອງ Fort Worth ນີ້ເນາະ ເຂົາເຈົ້າແປງໃໝ່ຢູ່ downtown ຫຼາຍ ເພາະວ່າເປັນເມືອງນ້ອຍໆ ແຕ່ວ່າຄົນຫຼາຍ ຈຳເປັນເຂົາເຈົ້າໄດ້ປ່ຽນ ໄດ້ເຮັດຫົນທາງຂຶ້ນໃໝ່ເນາະ ແລະ ຂ້າພະເຈົ້າກໍບໍ່ໄດ້ ຄວາມໝາຍວ່າບໍ່ໄດ້ເປີດຖ່າຍຄລິບໃຫ້ພີ່ນ້ອງເຮົາເບິ່ງເນາະ ບໍ່ຖ່າຍໃຫ້ພີ່ນ້ອງເຮົາເບິ່ງ ເພາະວ່າ ເພາະວ່າຕ້ອງໃຊ້ໂທລະສັບເຮັດ GPS ເນາະ ກໍປະມານນີ້. ຮູບພະສົງອົງໜຶ່ງ ເພິ່ນກໍເຮັດບ່ອນໄວ້ເນາະ ກໍຂ້າພະເຈົ້າກໍເຫັນແລ້ວ ຫຼັງຄາກໍໂດກມາແລ້ວເນາະ ຕາມສະພາບການພີ່ນ້ອງເອີຍເນາະ. ຂ້າພະເຈົ້າກໍຮູ້ຄະນະວັດນີ້ດີເນາະ ສ່ວນຫຼາຍຄະນະວັດຊຸດນີ້ຢູ່ເມືອງ Fort Worth ນີ້ເປັນຄົນໄທມາແຕ່ສະຫວັນນະເຂດເນາະ ສະຫວັນນະເຂດ ແລ້ວຄົນທ່າແຂກເນາະ ປະມານນີ້. ຊິມນີ້ເພິ່ນກໍປັບປຸງໃໝ່ຢູ່ເລີຍ. ເປັນວັດນ້ອຍໆ ແຕ່ວ່າເປັນວັດດັງ ກໍປະມານນີ້. ເພາະຂ້າພະເຈົ້າກໍສາມາດ observe ໄດ້ເນາະ ສັງເກດໄດ້ວ່າແຕ່ລະປີແຕ່ລະວັດເປັນຈັ່ງໃດ ຂ້າພະເຈົ້າຮູ້ ເພາະວ່າຂ້າພະເຈົ້າເອງກໍເລາະເລື້ອຍໆເນາະ. ຄືປີກາຍນີ້ກໍໄປສີ່ຫ້າລັດພຸ້ນລະ ຕາມຄວາມສາມາດເນາະ. ແຕ່ຕໍ່ໄປຊິມາໄດ້ບໍ່ມາໄດ້ກໍບໍ່ຮູ້ເນາະ ກໍເຖົ້າຫຼາຍແລ້ວ ຂັບລົດຜູ້ດຽວນີ້ກໍຍາກຫຼາຍເຕີບເດ້ເນາະ. ຂັບລົດ 4 ຊົ່ວໂມງກໍເມື່ອຍແລ້ວຊຸມື້ນີ້ນະ. ນີ້ກໍເປັນຮ້ານຂາຍເບຍເພິ່ນເນາະ. ດຽວນີ້ດົນຕີຍັງບໍ່ຂຶ້ນເທື່ອ ດົນຕີຍັງບໍ່ເສບເທື່ອ. ທຳມະດາຄວນເສບແລ້ວເນາະ. ຮ້ານຂາຍເຄື່ອງດື່ມ Drink and Beverage. ເບຍກະປ໋ອງ 5 ໂດລາເນາະ ນ້ຳກໍໂດລາໜຶ່ງ. ຄົນກຳປູເຈຍເນາະ ກໍມາ ເຂົາຈະມາເປັນກຸ່ມເລີຍ. ຄົນວິສຄອນຊິນມາອີກເນາະ. ມາເປັນກຸ່ມເລີຍ. $1 each. ນ້ຳແຂງຫຼອດ ນ້ຳແຂງຫຼອດ. ເຂົາເຈົ້າເອົານ້ຳແຂງໃສ່ ນ້ຳແຂງໃສ່ນ້ຳສີ ແລ້ວກະຂາຍອັນລະດອນເນາະ. ທຸກແຈທຸກມຸມຄົນຫຼາຍເນາະ ແຕ່ວ່າຮ້ອນຫຼາຍ ປີນີ້ຮ້ອນຫຼາຍເນາະ ຮ້ອນມາກໆ. Right now it's 3 o'clock, but weather is still hot. ທ່ານສາມາດຫຼຽວໄປ ຫຼຽວໄປພີ່ນ້ອງ ຄົນຕ່າງຊາດນີ້ຫຼາຍອີ່ຫຼີ. ຄືຂ້າພະເຈົ້າເວົ້າລະ ບຸນປີໃໝ່ລາວນີ້ບໍ່ຈຳເປັນເຊີນເນາະ ເຂົາເຈົ້າຈະມາເອງເລີຍ ເພາະວ່າຈັ່ງໃດເຂົາເຈົ້າກໍໄດ້ເສຍປີ້ເຂົ້າແລ້ວ ຜູ້ໜຶ່ງ 5 ໂດລາເນາະ ກໍປະມານນີ້. ຊາດຫຼາຍ. ນັ້ນກໍແມ່ພາວະດີ ຈ້າ ຄຸນແມ່ພາວະດີຄັບ. We'll be back. ກັບມາໃໝ່ ຫຼັງຈາກພັກຜ່ອນແລ້ວ ຮ້ອນຫຼາຍເນາະ ກໍໄປຢູ່ຮົ່ມໜ້ອຍໜຶ່ງ. ກໍຄືວ່າຂ້າພະເຈົ້າເວົ້າລະ ໄປຢູ່ເມືອງລາວ 6 ເດືອນມາເມື່ອກີ້ ກໍອົດຮ້ອນຫຼາຍເຕີບເນາະ ກໍຮັກສາຕົວເອງແດ່ບາດນີ້ເນາະ. ກໍຄົນກຳລັງຫຼັ່ງເຂົ້າມາຄືເກົ່າຫັ້ນລະ ກໍຜູ້ໜຶ່ງ 5 ໂດລາ ກໍສ່ຳກາຍນີ້ເນາະ ກໍຊິມີລົດຕຳຫຼວດເລາະຕະຫຼອດໃນຄຸ້ມນີ້ຈົນແຈ້ງ ພາຍໃນ 3 ມື້ເນາະ ປະມານນີ້. ອັນນີ້ແມ່ນຕູ້ເງິນເດີພີ່ນ້ອງເດີ ຫຼັງຈາກເພິ່ນເກັບເງິນແລ້ວ ເພິ່ນຊິເອົາເງິນໃສ່ນີ້ ແລ້ວກໍລັອກກະແຈ ແລ້ວກໍເພິ່ນລັອກໄວ້ນີ້ເລີຍ ເງິນເພິ່ນກໍບໍ່ໄດ້ໄປໃສ. ຖ້າວ່າເພິ່ນເກັບຄ່າປີ້ໄດ້ຫຼາຍ ບໍ່ຫຼາຍຫຼືໜ້ອຍ ເພິ່ນກໍຊິເອົາໃສ່ຕູ້ບັອກແດງໆນີ້ເນາະ. ບໍ່ມີຄົນກຳເງິນ ຕາມຂ້າພະເຈົ້າໄດ້ຍິນ ຫຼັງຈາກໄດ້ຮອດ ໄດ້ 100 ໜຶ່ງແລ້ວເນາະ 100 ບໍ່ຍາກ 10 ຄົນກໍ 50 ແລ້ວ 20 ຄົນກໍ 100 ໜຶ່ງແລ້ວເນາະ ກໍປະມານນີ້. ຄົນກຳລັງເຂົ້າມາຢູ່ເລື້ອຍ. ໂຊ ປະມານນີ້ພີ່ນ້ອງເນາະ ຄລິບນີ້ຂ້າພະເຈົ້າຂໍປິດຄລິບ ກໍຂໍໃຫ້ທ່ານຜູ້ຊົມຢ່າລືມກົດໄລ ກົດເຫັນ ແລະ ກົດຕິດຕາມເນາະ. May I close the clip? Thank for watching. But don't forget ເອົາໄປແລ້ວບໍ່ນີ້? ແມ່ນແລ້ວບໍ່? ແມ່ນແລ້ວບໍ່? ສະບາຍດີລູກ ສະບາຍດີ ສະບາຍດີປີໃໝ່ ສະບາຍດີປີໃໝ່ ສະບາຍດີປີໃໝ່. ໄປກິນເຂົ້າເຮືອນບໍ່? ບໍ່ ບໍ່ ມັນຍາກຫຼາຍຢ່າງ ຍາກຫຼາຍຢ່າງ ບໍ່ໄປໃສດອກ. ຄັນເຫັນຫຼານນັ້ນບອກເຂົາແດ່ ບອກໃຜ? ລູກບັກໂນ່ນະ ຈັກເຫັນມັນເມື່ອຄືນນີ້ມັນບໍ່ໄດ້ເວົ້າຫຍັງ. ລູກວະນີ້ ວະ ລູກວະນີ້ ແມ່ນ ແມ່ນ ໃຫ້ເຂົ້າມາ ລູກພໍ່ມີ ບອກໃຫ້ ຮະ? ອັນນີ້ ອັນນີ້ຄົນວິສຄອນຊິນ ສະບາຍດີລູກ ສະບາຍດີ ຄົນວິສຄອນຊິນເລີຍເດີ. ເອົາ ຮູບໜຶ່ງໃຫ້ ເອົາ ໜຶ່ງ ສອງ ສາມ. ອັນນີ້ຄົນວິສຄອນຊິນມາຫຼິ້ນບຸນເທັກຊັສເນາະ ມາຫຼາຍຄົນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດຄົນວ່າຊັ້ນເດ ປະມານນີ້. ເອົາ ໂຊກດີປີໃໝ່ເດີ ປີໃໝ່ເດີ. ໂອເຄ ມັນຮ້ອນຫຼາຍແລ້ວ ຂ້ອຍຊິເອົາເງິນໃຫ້ເຂົາ ບອກໃຫ້ເຂົາ. Walk all the way up, right? It's $25. Or just follow us. Yeah, go right up. Go right up and head to that house. ກໍພໍດີມາພໍ້ຄົນມາທີ່ວິສຄອນຊິນເນາະ ວ່າຊິກົດປິດຄລິບແລ້ວເນາະ. ກໍຂໍຂອບໃຈພີ່ນ້ອງທີ່ເຂົ້າມາຊົມ ກໍຢ່າລືມກົດໄລ ໃຫ້ຄວາມເຫັນ ກົດຕິດຕາມ ແລະ ກົດກະດິ່ງໃຫ້ເນາະ. Thanks for watching, but don't forget to like, comment and subscribe, please. Yeah. ຂໍຂອບໃຈທີ່ທ່ານເຂົ້າມາຊົມເນາະ ກໍຢ່າລືມກົດໄລ ໃຫ້ຄວາມເຫັນ ແລະ ກົດຕິດຕາມພີ່ນ້ອງເດີ. ພົບກັນຄລິບໜ້າພີ່ນ້ອງນະ. See you next clip. Bye bye. Happy New Year.